ຈົ້າ ສະບາຍດີ. ອັນນີ້ຖືວ່າທັກທາຍສະບາຍດີຍາມເຊົ້າເນາະ. ມື້ນີ້ກໍເປັນມື້ວັນພະຫັດເນາະ, ກໍຖືວ່າກົງກັບມື້ວັນທີ 14 ເດືອນ 5 2026 ເນາະ. ເທື່ອນີ້ ມື້ນີ້ເນາະ ບ່າວບົວຄຳເນາະ ກະມາຮອດພາລະກິດໜຶ່ງ ກະຄືການຈັດຕັ້ງປະຕິບັດການສອບເສັງພາກຮຽນທີ 2 ເນາະ, ກະໄດ້ຈັດຕັ້ງປະຕິບັດທົ່ວເມືອງຄົງເຂດໂດນ. ສະນັ້ນ ຝາກເຖິງ FC ທຸກໆທ່ານ ບໍ່ວ່າຊິເປັນຕ່າງບ້ານ ຕ່າງເມືອງ ຕ່າງແຂວງ ທົ່ວປະເທດເນາະ, ຖືວ່າໃນການຈັດຕັ້ງປະຕິບັດເນາະ ໃນອາທິດໂຕນີ້ກະເປັນວິຊາເຮົາຊິສອບຍ່ອຍເນາະ ອາທິດໂຕນີ້ ແລະ ວັນທີ 18 ຫາວັນທີ 22 ແມ່ນເຮົາຈັດຕັ້ງປະຕິບັດການສອບເສັງພາກຮຽນທີ 2 ຊັ້ນ ມ.1 ຮອດຊັ້ນ ມ.3 ເນາະ. ຊັ້ນແລ້ວ ຂ້າພະເຈົ້າກະໄດ້ດີໃຈເນາະ ອີງຕາມທິດຊີ້ນຳຂອງຫົວໜ້າຫ້ອງການສຶກສາກິລາເມືອງ ເຮົາກະມາຈັດຕັ້ງປະຕິບັດຂັ້ນໂຮງຮຽນເນາະ. ແຜນເຮົາກະທຸກໆປີ ເຮົາກະຕ້ອງໄດ້ກະກຽມຫົວບົດສອບເສັງເນາະ ເປັນລາຍວິຊາຂອງແຕ່ລະບຸກຄົນເນາະ. ຂ້າພະເຈົ້າກະໄດ້ມາກະກຽມຫົວບົດສອບເສັງເນາະ ສຳລັບວິຊາສຶກສາພົນລະເມືອງ ແຕ່ວ່າມີຢູ່ສາມຂັ້ນ ຂັ້ນ ມ.1 ມ.2 ມ.3 ແລ້ວກະວິຊາພາສາລາວເນາະ ວັນນະຄະດີ. ສະນັ້ນ ຂ້າພະເຈົ້າກະຊິໄດ້ກະກຽມອອກຫົວບົດສອບເສັງເນາະ ແຕ່ລະຊັ້ນຫັ້ນເນາະ ແລ້ວກະຂໍຝາກເຖິງ FC ທຸກໆທ່ານເນາະ ບໍ່ວ່າຊິເປັນທຸກເມືອງ ທຸກແຂວງ ແລ້ວກະທົ່ວປະເທດເນາະ. ກະເຮົາກະໄດ້ເຂົ້າສູ່ພາລະກິດໜຶ່ງ ພີ່ນ້ອງ ການສອບເສັງນັກຮຽນພາກຮຽນທີ 2 ເນາະ ບໍ່ວ່າຊິເປັນວິຊາອື່ນກະເຊັ່ນດຽວກັນເນາະ. ບາງໂຮງຮຽນກະມີຄອມພິວເຕີ ກະໃຊ້ຄອມພິວເຕີເນາະ, ບາງໂຮງຮຽນມີ ແລ້ວແຕ່ຄວາມສະດວກຂອງບຸກຄົນ ແລ້ວກະຄວາມສະດວກຂອງໂຮງຮຽນເນາະ. ສະນັ້ນໂຮງຮຽນຂ້າພະເຈົ້າກະ ຄອມກະມີຢູ່ເນາະ ແຕ່ກະບໍ່ໄດ້ນຳໃຊ້ເນາະ ແຕ່ຊິໄດ້ຂຽນເອົາ ເຮົາຊິມາອອກຫົວບົດສອບເສັງເນາະ. ນີ້ຂ້າພະເຈົ້າກະໄດ້ອອກຫົວບົດສອບເສັງແລ້ວເນາະ. ອັນນີ້ສຳລັບເປັນແມ່ນວິຊາພາສາລາວວັນນະຄະດີເນາະ ແມ່ນຈະໄດ້ອອກແລ້ວ. ແລະ ສຳລັບວິຊາສຶກສາເນາະ ວິຊາສຶກສານີ້ເນາະ ມີວິຊາສຶກສານີ້ ມ.1 ມ.2 ກະໄດ້ອອກຮຽບຮ້ອຍແລ້ວເນາະ. ແລ້ວກະສຶກສານີ້ແມ່ນຊັ້ນ ມ.3 ເນາະ ແມ່ນໄດ້ອອກແລ້ວເນາະ. ແຕ່ເຮົາມາເບິ່ງແລ້ວເນາະ ນັກຮຽນໃນໂຮງຮຽນຂ້າພະເຈົ້ານີ້ເນາະ ກະເຫັນວ່າມາສະຫຼຸບແລ້ວກະປະເມີນເນາະ ນັບແຕ່ປະເມີນການສິດການສອນຂອງຄູເນາະ ເຮົາກະເຫັນວ່າ ກະບໍ່ຢາກຊິໄດ້ປະມານ 60-70 ເປີເຊັນນີ້ເນາະ ການສິດການສອນເນາະ. ແຕ່ຄູບາງທ່ານກະໄດ້ເອົາໃຈໃສ່ການສິດການສອນ. ຈະໃຫ້ນາຄູຈັ່ງໃດພຸ້ນລູກ? ໃຫ້ນາຍຈານເລີຍລູກ. ບາງທ່ານກະຍັງບໍ່ທັນເອົາໃຈໃສ່ເນາະ ໃນການອອກຫົວບົດສອບເສັງ ກະຍັງຊັກຊ້າ. ລາວຢູ່ໃສ ໃສ ເຫັນບໍ່ລະ? ລາວໄປຢູ່ພຸ້ນລະ. ນີ້ໄວ້ໜ້າໂຕະລາວນີ້ລູກ. ໜ້າໂຕະ. ນີ້ໄວ້ຢູ່ນີ້. ໄວ້ຢູ່ນີ້. ພື້ນດີໆລູກ ພື້ນດີໆ. ໄວ້ແລ້ວ. ບັດນັ້ນກະເກັບເດີ ແລ້ວກະບອກກັນເກັບແລ້ວມາໃຫ້ບາດດຽວ. ແລະ ເຮົາກະດີໃຈນຳເນາະ ທີ່ວ່າຂ້າພະເຈົ້າກະໄດ້ແລ້ວໄປເນາະ. ອັນນີ້ໄດ້ສີ່ວິຊາຫຼັກ ມີວິຊາພາສາລາວ ວັນນະຄະດີ ສຶກສາພົນລະເມືອງ ຊັ້ນ ມ.1 ມ.2 ເນາະ ກະອອກເປັນລະບຽບຮຽບຮ້ອຍແລ້ວ. ສະນັ້ນແລ້ວກະຂໍຝາກຝັງເຖິງບັນດາຄູອາຈານເຮົາ ພາຍໃນປະເທດເຮົາ ເນາະ ກໍຢາກໃຫ້ກະກຽມອອກພະບົດສະບັບເສັງເນາະ ເພາະວ່າຊິເປັນຄູລັດຖະກອນເຮົາເນາະ ຜູ້ທີ່ສອນວິຊາສຶກສາພົນລະເມືອງ ແລ້ວກະປະຫວັດສາດ, ພູມສາດເນາະ, ວິຊາຄະນິດສາດ, ຟີຊິກ, ເຄມີ, ຊີວະສາດເນາະ, ພາສາອັງກິດເນາະ. ນອກນັ້ນກໍມີວິຊາຍ່ອຍ ເຮົາກໍໄດ້ຈັດຕັ້ງປະຕິບັດການສອບເສັງ ວິຊາສິລະປະ, ດົນຕີພື້ນຖານ ແລ້ວກໍດົນຕີພະລະສຶກສາເນາະ. ແຕ່ວ່າເຮົາກໍໄດ້ຫັດຖະກຳ ວິຊາຍ່ອຍເຮົາກໍໄດ້ສອບເສັງ. ສະນັ້ນຝາກຝັງເຖິງພີ່ນ້ອງເຮົາພາຍໃນປະເທດເນາະ ກໍແນວໃດກໍຕ້ອງເອົາໃຈໃສ່ ອັນໃດກໍສູ້ຊົນບຸກບືນເນາະ. ບາງໂຮງຮຽນກໍຍັງໄດ້ຖືເບົາເອົາງ່າຍ, ບາງໂຮງຮຽນກໍຍັງໄດ້ໄປຫາປູກເປືອກປູກມັນ ຊ່ວຍຄອບຊ່ວຍຄົວ, ບາງໂຮງຮຽນກໍຍັງຂາດລາກຂາດການ ກໍຍັງມີ. ຂ້າພະເຈົ້າຄິດວ່າແນວໃດກໍຢາກໃຫ້ຄູອາຈານເຮົາທຸກພາກສ່ວນເອົາໃຈໃສ່ເຂັ້ມແຂງນຳກັນເດີພີ່ນ້ອງເດີ. ເພາະວ່າທາງພາກລັດເນາະ ທາງພະແນກກະຊວງ ພະແນກແຂວງ ແລ້ວກໍຫົວໜ້າຫ້ອງການສຶກສາ ເພິ່ນກໍບໍ່ຢາກໃຫ້ເຂົ້າເຖິງການບໍລິການ ຢາກໃຫ້ການສຶກສາອົບຮົມນັກຮຽນນັກສຶກສາເຮົາ ບໍ່ວ່າຊິເປັນທາງຄູອາຈານເນາະ. ແຕ່ວ່າແນວໃດກໍຢາກໃຫ້ມີແນວຄິດທຸ່ນທ່ຽງ ບໍ່ຢາກໃຫ້ມີແນວຄິດຄອນແຄນລັງເລເນາະ ຕໍ່ການໄປລາມາການ ຢາກໃຫ້ເຂັ້ມແຂງເນາະ ແລ້ວກໍຢາກໃຫ້ສູ້ຊົນບຸກບືນ. ພາລະກິດໜຶ່ງ ພີ່ນ້ອງ ເຮົາເປັນຄູ ເປັນພໍ່ພິມຂອງຊາດ ແມ່ພິມຂອງຊາດ ເຮົາຕ້ອງໄດ້ໃຈໃສ່ນະ ພີ່ນ້ອງເນາະ. ສະນັ້ນແລ້ວຂໍຂອບອົກຂອບໃຈທາງເພື່ອນເຟສບຸກ ຕິກຕັອກເນາະ FC ທຸກໆທ່ານເນາະ ແລ້ວກະກຳລັງດຳເນີນພາລະກິດ ກໍຄືອອກພະບົດສອບເສັງເນາະ. ບາງໂຮງຮຽນກໍຈັດຕັ້ງປະຕິບັດການສອບເສັງວິຊາຍ່ອຍ, ບາງໂຮງຮຽນກໍຄືຊັ້ນປະຖົມ ກໍຄືຊິຊັ້ນ ປ.1 ຮອດຊັ້ນ ປ.4 ນີ້ກໍຄືຊິສຳເລັດເນາະ, ຍັງແຕ່ຊັ້ນ ປ.5 ເນາະ. ຫຼັງຈາກທີ່ ມ.1 ມ.2 ທິດໜ້ານີ້ເຮົາກໍໄດ້ສອບເສັງ ແລ້ວກໍຍັງ ມ.4 ກັບ ມ.7 ເນາະ. ແລ້ວກໍຝາກຝັງທາງພີ່ນ້ອງທຸກຄົນສູ້ຊົນບຸກບືນພີ່ນ້ອງ ພາລະກິດໜຶ່ງເນາະ. ຂໍຂອບໃຈ. ເອົາມືນີ້ແຫຼະເຊັດ. ອັນນີ້ບາງທ່ານກໍຈະມີຄອມ ໃຊ້ຄອມເດີພີ່ນ້ອງເດີ ສະດວກສະບາຍ. ເຮົາຈະປິ່ນເອົາ. ນ້ຳແຫ້ງຢູ່ບໍ່ນະ?